ສອງປະເທດລາວ ແລະ ຈີນ ຮ່ວມກັນຫັນປ່ຽນພື້ນທີ່ສະໝໍລະພູມເກົ່າ ທີ່ເຕັມໄປດ້ວຍຊາກລະເບີດຕົກຄ້າງແຕ່ປາງສົງຄາມອິນດູຈີນ ໃນປີ 1964 ຢູ່ລາວ ໃຫ້ກາຍເປັນແຫຼ່ງພະລັງງານໄຟຟ້າສະອາດ ປ້ອນຕະຫຼາດອາຊຽນ. ຄປລ ສອງປະເທດລາວ ແລະ ຈີນ ຮ່ວມກັນຫັນປ່ຽນພື້ນທີ່ສະໝໍລະພູມເກົ່າ ທີ່ເຕັມໄປດ້ວຍຊາກລະເບີດຕົກຄ້າງແຕ່ປາງສົງຄາມອິນດູຈີນ ໃນປີ 1964 ຢູ່ລາວ ໃຫ້ກາຍເປັນແຫຼ່ງພະລັງງານໄຟຟ້າສະອາດປ້ອນຕະຫຼາດອາຊຽນ ເພື່ອຄວາມໝັ້ນຄົງດ້ານພະລັງງານ, ການພັດທະນາເສດຖະກິດຍືນຍົງ ແລະ ຄາດວ່າຮອດປີ 2030 ຈະສົ່ງອອກພະລັງງານໄຟຟ້າປະມານ 20,000 ເມກາວັດ. ເອກະສານໂຄງການການເມືອງສະບັບທີ 3 ຂອງພັກປະຊາຊົນປະຕິວັດລາວ ທີ່ນຳສະເໜີໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ທີ່ໄຂຂຶ້ນໃນວັນທີ 6 ເຖິງ 8 ມັງກອນ 2026 ຜ່ານມາ ໄດ້ລະບຸວ່າ ການພັດທະນາເສດຖະກິດຕ້ອງໝູນໃຊ້ບັນດາກົດເກນພາວະວິໄສຢ່າງຖືກຕ້ອງ ແລະ ນຳໃຊ້ໝາກຜົນຂອງການພັດທະນາວິທະຍາສາດທີ່ທັນສະໄໝຢ່າງເໝາະສົມ, ໃນນັ້ນຍຶດໝັ້ນທິດນຳ ຖືເອົາຄວາມກົມກຽວລະຫວ່າງການພັດທະນາເສດຖະກິດສັງຄົມ ກັບການປົກປັກຮັກສາສິ່ງແວດລ້ອມ ຕາມທິດເສດຖະກິດສີຂຽວ, ເສດຖະກິດໝູນວຽນ ແລະ ຍືນຍົງ, ໂດຍສະເພາະຕັ້ງໜ້າຜະລິດພະລັງງານໄຟຟ້າດ້ວຍຫຼາຍທາງເລືອກ ຄືພະລັງງານນ້ຳ, ແສງຕາເວັນ, ລົມ ແລະ ອື່ນໆ ເພື່ອຊົມໃຊ້ພາຍໃນ ແລະ ສົ່ງອອກ. ນັ້ນບໍ່ພຽງສ່ອງແສງໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຂອງພັກລັດຖະບານ ເພື່ອປະກອບສ່ວນຊຸກຍູ້ການພັດທະນາເສດຖະກິດໃຫ້ເຂັ້ມແຂງ, ຫຼຸດພົ້ນອອກຈາກປະເທດດ້ອຍພັດທະນາ, ສ້າງວຽກເຮັດງານທຳ, ແຕ່ຍັງຢັ້ງຢືນເຖິງເປົ້າໝາຍລວມຂອງການພັດທະນາຍືນຍົງທົ່ວໂລກ. ເມື່ອເວົ້າເຖິງການພັດທະນາສີຂຽວຍືນຍົງ, ອາດບໍ່ສາມາດເບິ່ງຂ້າມສາກຫຼັງການສິ້ນສຸດສົງຄາມ, ເອີ້ນວ່າໃນໄລຍະຫ້ຳບາດແຜສົງຄາມ. ໃນປີ 1975 ສປປ ລາວ ມີເຂື່ອນໄຟຟ້າພຽງສອງແຫ່ງເທົ່ານັ້ນຄື ເຂື່ອນເຊລະບຳ ແຂວງຈຳປາສັກ ແລະ ເຂື່ອນນ້ຳງື່ມ ແຂວງວຽງຈັນ, ຈົນກ້າວມາເຖິງການພັດທະນາແຫຼ່ງພະລັງງານໄຟຟ້າຫຼາຍກວ່າ 80 ແຫ່ງ, 90% ຂອງປະຊາຊົນລາວບັນດາເຜົ່າເຂົ້າເຖິງໄຟຟ້າໃຊ້ແລ້ວ. ຈາກປະຊາຊົນເພິ່ງພາລົດໃຊ້ນ້ຳມັນເຊື້ອໄຟເປັນພາຫະນະຫຼັກໃນການຂົນສົ່ງຜູ້ໂດຍສານ ແລະ ສິນຄ້າ, ໄດ້ຄ່ອຍໆຫັນມາໃຊ້ເຄື່ອງຈັກ ແລະ ພາຫະນະໃຊ້ພະລັງງານໄຟຟ້າເພີ່ມຂຶ້ນຢ່າງຕໍ່ເນື່ອງ, ເຊັ່ນ ລົດໄຟລາວ-ຈີນ, ລົດເມໂດຍສານສາທາລະນະ, ລົດຈັກ ແລະ ລົດເກັງ. ຕົວຢ່າງໃນປີ 2024 ລາວນຳເຂົ້າລົດໄຟຟ້າມີພຽງແຕ່ 4,000 ຫາ 5,000 ຄັນ, ມາຮອດປີ 2025 ເພີ່ມຂຶ້ນເກືອບ 20,000 ຄັນ, ຄາດວ່າປີ 2026 ຈະສືບຕໍ່ເພີ່ມເຖິງ 30,000 ຄັນ. ຈາກມີເຂດປົກປັກຮັກສາ ແລະ ອະນຸລັກປ່າໄມ້ພຽງສອງແຫ່ງໃນອະດີດ, ປັດຈຸບັນລາວມີເຂດອະນຸລັກ, ປົກປັກຮັກສາ ແລະ ອະນຸລັກປ່າໄມ້ ຄວບຄູ່ກັບສັດນ້ຳ, ສັດປ່າ ແລະ ຊີວະນານາພັນ ທີ່ເປັນປ່າສະຫງວນແຫ່ງຊາດ ແລະ ອຸດທະຍານແຫ່ງຊາດ 20 ກວ່າແຫ່ງ. ໃນນັ້ນມີສັດຫາຍາກຫຼົງເຫຼືອຢູ່ ແລະ ມີລັກສະນະເພີ່ມຂຶ້ນ ເຊັ່ນ ຊ້າງປ່າ, ເສົາຫຼາ, ໝີ, ເສືອ, ທະນີ ແລະ ອື່ນໆ, ເຊິ່ງສິ່ງເຫຼົ່ານັ້ນສະທ້ອນໃຫ້ເຫັນວ່າ ລາວບໍ່ພຽງຍຶດໝັ້ນການພັດທະນາສີຂຽວຍືນຍົງເທົ່ານັ້ນ, ຫາກຍັງໃຫ້ຄວາມສຳຄັນທີ່ສຸດຕໍ່ການຮ່ວມມືທີ່ແໜ້ນແຟ້ນກັບປະເທດເພື່ອນມິດໃກ້ຄຽງ ແລະ ວົງຄະນະຍາດສາກົນ ເພື່ອບຸກທະລຸປົດແອກອອກຈາກປະເທດດ້ອຍພັດທະນາທີ່ບໍ່ມີທາງອອກສູ່ທະເລ, ກາຍເປັນປະເທດເຊື່ອມໂຍງເຊື່ອມຈອດ ໂດຍຜ່ານເສັ້ນທາງລົດໄຟ, ຂົວຂ້າມແມ່ນ້ຳຂອງ ແລະ ຊ່ອງທາງຄະມະນາຄົມທາງບົກອື່ນໆ. ຫຼາຍປີຜ່ານມານີ້, ນັກວິເຄາະຕ່າງກໍໃຫ້ທັດສະນະວ່າ ລາວແມ່ນປະເທດໜຶ່ງໃນໂລກທີ່ໄດ້ຮັບຜົນກະທົບຮຸນແຮງທີ່ສຸດ ເປັນປະຫວັດສາດຈາກລູກລະເບີດຕົກຄ້າງເກືອບ 3 ລ້ານໂຕ ໃນປາງສົງຄາມອິນດູຈີນ ທີ່ພວກຈັກກະພັດໄດ້ກໍ່ຂຶ້ນ, ຈົນເຖິງປັດຈຸບັນນີ້ຍັງບໍ່ສາມາດເກັບເອົາເສດ ແລະ ລູກລະເບີດຕົກຄ້າງຝັງໄວ້ໃຕ້ດິນອອກໝົດ, ຊຶ່ງລະເບີດຕົກຄ້າງຈຳນວນຫຼາຍຍັງສືບຕໍ່ເຂັ່ນຂ້າ ແລະ ສ້າງຄວາມເສຍຫາຍທາງດ້ານຊີວິດ, ຊັບສິນ ແລະ ພິການໃຫ້ປະຊາຊົນລາວຢ່າງຕໍ່ເນື່ອງ. ພ້ອມດຽວກັນນີ້, ລາວກໍບໍ່ມີຊາຍແດນອອກສູ່ທະເລ ແລະ ມີປະຊາກອນພຽງ 7 ລ້ານກວ່າຄົນ, ແຕ່ເນື້ອທີ່ຂ້ອນຂ້າງກວ້າງໃຫຍ່ສະເລ່ຍເຖິງ 236,000 ກວ່າກິໂລຕາແມັດ ທີ່ເຕັມໄປດ້ວຍຊັບພະຍາກອນທຳມະຊາດທີ່ອຸດົມສົມບູນ ເຊັ່ນ ແຮ່ຄຳ, ເຫຼັກຖ່ານ, ເກືອໂປຕັດ, ພູຜາປ່າດົງ ແລະ ແຫຼ່ງນ້ຳຈືດທຳມະຊາດອື່ນໆຢ່າງຫຼວງຫຼາຍ, ຊຶ່ງທັງໝົດເປັນເໝືອນອູ່ເຂົ້າອູ່ປາ ຊຸບລ້ຽງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ຈາກຮຸ່ນສູ່ຮຸ່ນ. ຍ້ອນທ່າແຮງທີ່ວ່ານັ້ນ, ລາວອາດບໍ່ແມ່ນປະເທດເພິ່ງພາການນຳເຂົ້າຈາກຕ່າງປະເທດພຽງແຕ່ດ້ານດຽວ, ແຕ່ຈະໃຊ້ທ່າແຮງ ແລະ ຄວາມບົ່ມຊ້ອນທີ່ມີຢູ່ຫຼວງຫຼາຍ ເພື່ອພັດທະນາປະເທດ ແລະ ນຳພາປະຊາຊົນລາວອອກຈາກຄວາມທຸກຍາກຢ່າງຍືນຍົງເປັນກ້າວໆໄປ. ນັກວິເຄາະຍັງກ່າວຕື່ມອີກວ່າ, ປັດຈຸບັນນີ້ບັນດານັກລົງທຶນຕ່າງປະເທດຈາກຈີນ, ຍີ່ປຸ່ນ, ເກົາຫຼີໃຕ້, ເອີຣົບ, ອາເມລິກາ ແລະ ຊາດອື່ນໆ ພວງຍ້າຍຖານການຜະລິດອຸດສາຫະກຳເຂົ້າມາຕັ້ງຢູ່ໃນບັນດາ 10 ປະເທດສະມາຊິກອາຊຽນເພີ່ມຂຶ້ນແບບກ້າວກະໂດດ, ໂດຍສະເພາະຢູ່ຫວຽດນາມ, ໄທ, ມາເລເຊຍ ແລະ ອື່ນໆ, ຊຶ່ງເຮັດໃຫ້ຄວາມຕ້ອງການໄຟຟ້າປ້ອນໂຮງງານອຸດສາຫະກຳ ແລະ ພາກທຸລະກິດຕ່າງໆ ຖີບໂຕສູງຂຶ້ນເປັນປະຫວັດການ, ໃນຂະນະທີ່ປະເທດເຫຼົ່ານັ້ນມີຂໍ້ຈຳກັດໃນການຜະລິດ ແລະ ສະໜອງໄຟຟ້າໃຫ້ຕົນເອງ, ຈຶ່ງຫັນມາພິຈາລະນາເລືອກລາວເປັນບຸລິມະສິດສຳຄັນໃນອາຊຽນ, ເນື່ອງຈາກລາວມີທ່າແຮງບົ່ມຊ້ອນກວ່າປະເທດອື່ນໆໃນອາຊຽນ ເພື່ອເປັນໝໍ້ໄຟໃຫຍ່ສະໜອງພະລັງງານຢ່າງຍືນຍົງ. ດັ່ງທີ່ທ່ານ ດາຕຸ ສີ ຮາທິ ຟາດີລາ ຮາຈິ ຢູຊຸບ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີວ່າການດ້ານພະລັງງານ ແລະ ການປ່ຽນແປງດ້ານນ້ຳແຫ່ງມາເລເຊຍ ກ່າວໃນກອງປະຊຸມການປ່ຽນແປງພະລັງງານໃນອາຊຽນ ໃນວັນທີ 26 ພຶດສະພາ 2025 ວ່າ, ປັດຈຸບັນນີ້ອາຊຽນເປັນຜູ້ບໍລິໂພກພະລັງງານໃຫຍ່ເປັນອັນດັບ 4 ຂອງໂລກ, ດ້ວຍຄວາມຕ້ອງການເພີ່ມຂຶ້ນປະມານ 3% ຕໍ່ປີ. ສະນັ້ນ, ພາກພື້ນອາຊຽນນີ້ມີຄວາມຈຳເປັນຕ້ອງລົງທຶນດ້ານພະລັງງານຢ່າງໜ້ອຍ 200 ຕື້ໂດລາຕໍ່ປີ ພາຍໃນປີ 2030 ເພື່ອຊອກຫາພະລັງງານໃຫ້ພຽງພໍເພື່ອປ້ອນຕະຫຼາດໃຫ້ທັນເວລາ. ພ້ອມນີ້, ອາຊຽນກໍໄດ້ສືບຕໍ່ຈະວາງແຜນການຜະລິດພະລັງງານໄຟຟ້າສະອາດ ດ້ວຍລົມ, ແສງຕາເວັນ ແລະ ນ້ຳອື່ນໆ ເພື່ອການຫຼຸດກາກບອນທີ່ມີຮາກຖານມາຈາກການຮ່ວມມືພາກພື້ນ. ກອງປະຊຸມດັ່ງກ່າວຍັງໄດ້ຍົກໃຫ້ເຫັນວ່າ, ຮອດປັດຈຸບັນນີ້ລາວມີແຫຼ່ງພະລັງງານສະສົມຫຼາຍກວ່າ 80 ແຫ່ງ, ໃນນັ້ນມີພະລັງງານນ້ຳ, ລົມ, ແສງຕາເວັນ ແລະ ອື່ນໆ. ຄາດວ່າລາວສົ່ງອອກໄຟຟ້າໄດ້ເຖິງ 20,000 ເມກາວັດ ພາຍໃນປີ 2030, ໃນນັ້ນຄາດວ່າຈະສົ່ງອອກໄປຍັງປະເທດບ້ານໃກ້ເຮືອນຄຽງ ແລະ ປະເທດສະມາຊິກອາຊຽນ ເຊັ່ນ ໄທ, ຫວຽດນາມ, ກຳປູເຈຍ, ມາເລເຊຍ, ມຽນມາ ແລະ ສິງກະໂປ. ແຕ່ເຖິງແນວໃດກໍດີ, ຕາມສະຖິຕິການລົງທຶນຕ່າງປະເທດໃນລາວ, ເຖິງປັດຈຸບັນເຫັນວ່າ ສປ ຈີນ ຍັງເປັນຜູ້ລົງທຶນຕ່າງປະເທດໃນລາວອັນດັບທີ 1 ດ້ວຍຍອດລົງທຶນທັງໝົດປະມານ 18-19 ຕື້ໂດລາ, ມີ 900 ກວ່າໂຄງການ, ໃນນັ້ນກວມເອົາຂະແໜງພະລັງງານ, ບໍ່ແຮ່, ພະລັງງານລົມ, ແສງຕາເວັນ, ນ້ຳ, ການກໍ່ສ້າງພື້ນຖານໂຄງລ່າງ, ການຜະລິດກະສິກຳ, ດິຈິຕອນ ແລະ ອື່ນໆ. ທີສອງແມ່ນຫວຽດນາມ, ທີສາມໄທ, ທີສີ່ເກົາຫຼີ ແລະ ອື່ນໆ. ຫວ່າງມໍ່ມານີ້, ກອງປະຊຸມສຸດຍອດອາຊີຕາເວັນອອກຄັ້ງທີ 7 ທີ່ຈັດຢູ່ແຂວງຟູຈຽນ, ສປ ຈີນ ໄດ້ໃຫ້ຄຳຕອບທາງດ້ານພະລັງງານສະອາດ, ຄືຈີນ ແລະ ອາຊຽນ ໄດ້ສ້າງສາຍສົ່ງໄຟຟ້າເຊື່ອມຕໍ່ກັນຂະໜາດ 110 ກິໂລໂວນຂຶ້ນໄປ 16 ສາຍ. ສອງຝ່າຍດຳເນີນການຄ້າຂາຍພະລັງງານໄຟຟ້າ ແລະ ໃຫ້ການຊ່ວຍເຫຼືອກັນດ້ານພະລັງງານໄຟຟ້າຂ້າມຊາດ ລື່ນ 75 ຕື້ກິໂລວັດໂມງ. ໃນນັ້ນ, ໄຟຟ້າສີຂຽວໄດ້ກວມເອົາ 90%. ຕົວເລກຂໍ້ມູນດັ່ງກ່າວໄດ້ສະແດງໃຫ້ເຫັນວ່າ ການຮ່ວມມືສີຂຽວໃນພາກພື້ນລະຫວ່າງຈີນ-ອາຊຽນ ໄດ້ເຊື່ອມໂຍງເຂົ້າກັນຢ່າງເລິກເຊິ່ງ ແລະ ໄດ້ເຊື່ອມສານຜ່ານຄູ່ຮ່ວມຊະຕາກຳຈີນ-ອາຊຽນ. ສ່ວນຈີນມີບົດຮຽນການພັດທະນາພະລັງງານໝູນວຽນເປັນຢ່າງດີ ແລະ ມີເຕັກໂນໂລຊີທັນສະໄໝອັນດັບຕົ້ນໆຂອງໂລກ, ໄດ້ເຮັດໃຫ້ສອງຝ່າຍລາວ-ຈີນ ໄດ້ຮ່ວມກັນປັບໃຊ້ຊັບພະຍາກອນທີ່ອຸດົມສົມບູນ ໃຫ້ເກີດຜົນປະໂຫຍດສູງສຸດ ລະຫວ່າງລາວ-ຈີນ ແລະ ອາຊຽນ. ດັ່ງໂຄງການເຂື່ອນໄຟຟ້າເລກ 1 ຢູ່ສາຍນ້ຳທາຂອງລາວ ທີ່ສົ່ງໄຟຟ້າສູ່ແຂວງຢຸນນານ ສປ ຈີນ ໄປຮອດໂຄງການເຊື່ອມຕໍ່ຕາຂ່າຍໄຟຟ້າ 500 ກິໂລໂວນ ຈີນ-ລາວ. ເມື່ອໂຄງການນີ້ສ້າງສຳເລັດແລ້ວ, ຈະມີຄວາມສາມາດສົ່ງໄຟຟ້າ 1.5 ລ້ານກິໂລວັດ, ເຊິ່ງການເຊື່ອມຈອດແບບນີ້ໄດ້ທຳລາຍສິ່ງຈຳກັດທາງພູມິສາດທີ່ມີຕໍ່ພະລັງງານ ແລະ ຊັບພະຍາກອນ, ເຮັດໃຫ້ໄຟຟ້າທີ່ສະອາດ ເຊັ່ນ ໄຟຟ້າພະລັງງານລົມ, ແສງຕາເວັນ ແລະ ນ້ຳຂອງລາວ-ອາຊຽນ ສາມາດໄດ້ຮັບການຈັດສັນຢ່າງມີປະສິດທິພາບສູງ, ສາມາດແກ້ໄຂບັນຫາການຂາດແຄນໄຟຟ້າຂອງບາງປະເທດ, ເຮັດໃຫ້ເຂດພະລັງງານເຫຼືອເຟືອ ສາມາດຫັນປ່ຽນຄວາມສາມາດການຜະລິດສີຂຽວ ມາເປັນພະລັງຊຸກດັນການພັດທະນາ. ສຳນັກງານພະລັງງານໝູນວຽນສາກົນໃຫ້ຮູ້ວ່າ ພະລັງງານໝູນວຽນຂອງອາຊຽນໃນປີ 2024 ໄດ້ເພີ່ມຂຶ້ນ 1.5 ເທົ່າ ເມື່ອທຽບໃສ່ປີ 2019. ການພັດທະນາມີລັກສະນະກ້າວກະໂດດແບບນີ້ ແມ່ນຈາກການຊ່ວຍເຫຼືອດ້ານເຕັກໂນໂລຊີ ແລະ ບົດຮຽນຈາກຈີນໂດຍກົງ. ຈຸດດີຂອງພະລັງງານໝູນວຽນນີ້ ສະທ້ອນໃຫ້ເຫັນຜ່ານໂຄງການໄຟຟ້າພະລັງງານລົມເທິງທະເລບິງໄດຂອງຫວຽດນາມແຕ່ລະປີ ສາມາດຊ່ວຍຫຼຸດຜ່ອນການປ່ອຍກາກບອນໄດ້ເຖິງ 26,200 ໂຕນ. ໂຄງການຜະລິດໄຟຟ້າດ້ວຍຂີ້ເຫຍື້ອຂອງມາເລເຊຍ ແຕ່ລະປີສາມາດປະຢັດຖ່ານຫີນມາດຕະຖານໄດ້ປະມານ 140,000 ໂຕນ. ໂຄງການເຊື່ອມໂຍງພະລັງງານລົມ, ພະລັງງານແສງຕາເວັນ ແລະ ນ້ຳຂອງລາວ-ອາຊຽນ ສາມາດຜະລິດໄຟຟ້າໄດ້ດີ, ທັງອະນຸລັກສິ່ງແວດລ້ອມທຳມະຊາດ. ຊຶ່ງໂຄງການຮ່ວມມືເຫຼົ່ານີ້ໄດ້ສະແດງໃຫ້ເຫັນເຖິງຜົນງານທີ່ໄດ້ຮັບຈາກການປະຕິບັດຕົວຈິງດ້ານການພັດທະນາສີຂຽວ. ປັດຈຸບັນນີ້, ບໍລິສັດ Power China ໄດ້ຮັບເໝົາດຳເນີນການກໍ່ສ້າງໂຄງການຜະລິດໄຟຟ້າດ້ວຍພະລັງງານລົມ 600 ເມກາວັດ ຢູ່ພາກໃຕ້ຂອງລາວ, ຊຶ່ງເປັນທີ່ຮູ້ຈັກຄືເຂດສະໝໍລະພູມສູ້ຮົບເກົ່າໃນປາງສົງຄາມອິນດູຈີນ ທີ່ເຕັມໄປດ້ວຍລະເບີດຕົກຄ້າງ, ແລ້ວຫັນເອົາຈຸດອັນຕະລາຍຕາມສັນພູ ແລະ ເຂດທີ່ເໝາະສົມມາພັດທະນາໃຫ້ເກີດປະໂຫຍດຮ່ວມກັນລະຫວ່າງລາວ ແລະ ຈີນ. ນັ້ນແມ່ນບາດກ້າວການສ້າງຄວາມໝັ້ນຄົງດ້ານພະລັງງານ ແລະ ຊຸກຍູ້ການພັດທະນາເສດຖະກິດສັງຄົມໃຫ້ຈະເລີນຮຸ່ງເຮືອງ. ໂຄງການຜະລິດໄຟຟ້າດ້ວຍພະລັງງານລົມນີ້ເປັນແຫ່ງທຳອິດຂອງລາວ, ມີຂະໜາດໃຫຍ່ສຸດແຫ່ງດຽວຢູ່ອາຊີຕາເວັນອອກສຽງໃຕ້. ປະລິມານການຜະລິດໄຟຟ້າບັນລຸເຖິງ 1.72 ຕື້ກິໂລວັດໂມງຕໍ່ປີ. ແຕ່ລະປີສາມາດຫຼຸດຜ່ອນການປ່ອຍກາກບອນເຖິງ 1.56 ລ້ານໂຕນ, ຊຶ່ງບໍ່ພຽງແຕ່ຊ່ວຍແກ້ໄຂການຂາດເຂີນພະລັງໄຟຟ້າຕາມລະດູການເທົ່ານັ້ນ, ແຕ່ຍັງສົ່ງອອກພະລັງງານສະອາດສູ່ອາຊຽນອີກດ້ວຍ. ນອກຈາກຢູ່ພາກໃຕ້ລາວແລ້ວ, ຍັງມີໂຄງການພະລັງງານແສງຕາເວັນພວມດຳເນີນການກໍ່ສ້າງໂດຍບໍລິສັດພະລັງງານນິວເຄລຍທົ່ວໄປຈີນ ຫຼື CGNN ໄດ້ປະດິດສ້າງຮູບແບບເຊື່ອມສານພະລັງງານຫຼາຍຊະນິດ, ບວກກັບໂຄງການເຊື່ອມຕໍ່ເຄືອຂ່າຍໄຟຟ້າ 500 ກິໂລໂວນ ລະຫວ່າງລາວ-ຈີນ. ໃນລະດູຝົນ, ປະເທດລາວສາມາດສົ່ງອອກໄຟຟ້າສີຂຽວສ່ວນເກີນ ແລະ ສາມາດຮັບໄຟຟ້າທີ່ສົ່ງຄືນຈາກຈີນໃນລະດູແລ້ງ. ຄາດວ່າຫຼັງຈາກໂຄງການດັ່ງກ່າວສ້າງສຳເລັດໃນປີ 2026 ແລ້ວ, ປະລິມານການສົ່ງໄຟຟ້າສະອາດຈະບັນລຸເຖິງ 3 ຕື້ກິໂລວັດໂມງຕໍ່ປີ. ໃນຕໍ່ໜ້າ, ຄາດວ່າອາຊຽນຈະກາຍເປັນສູນກາງອຸດສາຫະກຳຄູ່ຂະໜານກັບຈີນ ໃນການຜະລິດລົດໄຟຟ້າ, ເຄື່ອງໄຟຟ້າ, ເຄື່ອງໃຊ້ໃນຄົວເຮືອນ, ເຄື່ອງນຸ່ງຫົ່ມ ແລະ ອື່ນໆ, ຈະເຮັດໃຫ້ຄວາມຕ້ອງການໄຟຟ້າຖີບຕົວສູງຂຶ້ນ ແລະ ອາຊຽນໄດ້ສະເໜີເປົ້າໝາຍທີ່ວ່າ ເມື່ອຮອດປີ 2030 ຈະເຮັດໃຫ້ພະລັງງານໝູນວຽນກວມເອົາກຳລັງຕິດຕັ້ງການຜະລິດໄຟຟ້າເຖິງ 45%, ຂະນະທີ່ຈີນກໍໄດ້ວາງແຜນກຳລັງຕິດຕັ້ງການຜະລິດໄຟຟ້າພະລັງງານລົມ ແລະ ພະລັງງານແສງຕາເວັນໃຫ້ໄດ້ເຖິງ 3.6 ຕື້ກິໂລວັດ ເມື່ອຮອດປີ 2035. ວິໄສທັດສີຂຽວດັ່ງກ່າວຂອງສອງຝ່າຍແມ່ນສອດຄ່ອງກັນໃນລະດັບສູງ, ເຊິ່ງບັນດາໂຄງການຮ່ວມມືກັນລະຫວ່າງອາຊຽນ ແລະ ຈີນທີ່ກ່າວມາຂ້າງເທິງນັ້ນ, ລ້ວນແຕ່ເປັນຄວາມມຸ່ງມາດປາດຖະໜາຮ່ວມມືກັນຕາມທິດພັດທະນາຍືນຍົງ ແລະ ແບ່ງປັນຜົນປະໂຫຍດຮ່ວມກັນ. ເໝືອນດັ່ງການລົງທຶນໃນຂະແໜງພະລັງງານໄຟຟ້າສະອາດໃນລາວ ມີທ່າອ່ຽງເພີ່ມຂຶ້ນຢ່າງພົ້ນເດັ່ນ, ໂດຍໄດ້ຮັບການສະໜັບສະໜູນຢ່າງຕັ້ງໜ້າຈາກຄວາມພະຍາຍາມຂອງອາຊຽນ, ຈີນ, ທະນາຄານໂລກ ແລະ ທະນາຄານພັດທະນາອາຊີ ເພື່ອສົ່ງເສີມການພັດທະນາສີຂຽວຍືນຍົງ ແລະ ເປັນມິດຕໍ່ສິ່ງແວດລ້ອມ. ພ້ອມນີ້ຍັງສອດຄ່ອງກັບທິດຊີ້ນຳຂອງທ່ານ ສີຈິ້ນຜິງ ປະທານປະເທດຈີນເວົ້າວ່າ, ພູຂຽວນ້ຳໃສກໍແມ່ນພູເງິນພູຄຳ, ຄືການອະນຸລັກສິ່ງແວດລ້ອມນິເວດ ແລະ ການພັດທະນາເສດຖະກິດເອກະພາບແບບສັດຈະວິພາກ ໄດ້ກາຍເປັນທິດຊີ້ນຳສຳຄັນໃຫ້ແກ່ການຮ່ວມມືສີຂຽວລະຫວ່າງຈີນ ແລະ ລາວ ແລະ ວົງຄະນາຍາດສາກົນອີກດ້ວຍ. ໂດຍເກີດຂວັນໃຈ ມາຫຼີ ຈັນສີ.